ສະບາຍດີພໍ່ແມ່ພີ່ນ້ອງ, ມາມື້ນີ້ສາວໂບຊິມາເຮັດເມນູແກງໜໍ່ໄມ້ສູ່ພີ່ນ້ອງກິນເນາະ, ໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມເນາະ. ມາປອກໜໍ່ໄມ້ກັນເລີຍ. ໜໍ່ໄມ້ໜໍ່ໃຫຍ່ໆ ຂາວໆ ອວບໆ ເລີຍພີ່ນ້ອງ. ນີ້ເດ້ ສາວໂບຊື້ມາໃນລາຄາ ເຂົາເອີ້ນຈັກໝື່ນ ກໍ 10 ໝື່ນ 20 ໝື່ນບໍ ອີຫຍັງກໍ 20,000 ກີບພີ່ນ້ອງ ນີ້ ຫຼືວ່າ 20 ພັນເນາະ. ເປັນໜໍ່ໃຫຍ່ໆ ພີ່ນ້ອງ. ເລີກວຽກມາຄຶດຢາກກິນແກງໜໍ່ໄມ້ພີ່ນ້ອງເອີຍ, ສາວໂບກໍເລີຍໄປຫາຊື້ໜໍ່ໄມ້ມາແກງເນາະ. ແກ່ພີ່ນ້ອງ. ຕົວນີ້ກໍຄືໜໍ່ໃຫຍ່ແຮງພີ່ນ້ອງ. ອັນນີ້ຈະເປັນໜໍ່ໄມ້ສ້ອງໄທພີ່ນ້ອງ. ໜໍ່ໄມ້ສ້ອງໄທນີ້ ເວລາແກງເພິ່ນຈະອ່ອນ ແລ້ວກໍຫວານແຮງເນາະ, ກໍແລ້ວແຕ່ຜູ້ມັກເນາະ. ປອກແລ້ວກໍຈະໄດ້ປະມານສ່ຳນີ້ພີ່ນ້ອງ. ເລີ່ມຈັກເລີຍພີ່ນ້ອງ, ຈັກໜໍ່ໄມ້ ຫຼືວ່າຊອຍໜໍ່ໄມ້ເນາະ. ເປັນຕາອ່ອນແຮງພີ່ນ້ອງເອີຍ, ອ່ອນດ້ວຍເລີຍ, ຕາແກງແຊບແຮງ. ມາເດີ ຜູ້ໃດຢາກກິນແກງໜໍ່ໄມ້ນຳສາວໂບເນາະ, ດຽວສາວໂບຊິແກງໃຫ້ກິນແຊບໆເລີຍ. ແຕ່ຍັງໜ້ອຍສາວໂບຊິມັກກິນແບບນີ້ພີ່ນ້ອງ. ຜູ້ໃດທີ່ມັກກິນແກງໜໍ່ໄມ້ກໍເມັ້ນມາບອກສາວໂບແດ່ເດີ, ມັກເມນູໃດຂອງໜໍ່ໄມ້ເນາະ ທີ່ວ່າບໍ່ແມ່ນແກງຫັ້ນນະ, ມັກກິນແບບໝົກບໍ ຫຼືວ່າໄປຜັດກໍໄດ້ເນາະ, ຜັດໃສ່ໄກ່ຈັ່ງຊີ້ນະ. ຊອຍເອົາມັນຊິງ່າຍກວ່າເນາະພີ່ນ້ອງ. ຈັດອອກກະຢ້ານມີດຖືກມືພີ່ນ້ອງເອີຍ ມີດກະເຂົ້າຢູ່. ແກງກິນແລງກະແກງຫຼາຍເຕີບພີ່ນ້ອງເອີຍ ສາວບົວຊິກິນເບິດບໍ່ເດ້ນີ້. ຈັກໜາຫຼາຍກະບໍ່ແຊບ. ຂະໜາດວ່າຈັກໜໍ່ດຽວພີ່ນ້ອງເອີຍ ຍັງໄດ້ບັກຫຼາຍ. ຕັດອອກເລີຍ. ເຕັມໝໍ້ຄັກໆ ພີ່ນ້ອງ. ປານນັ້ນສາວບົວຍັງໄດ້ເຫັດມາໃສ່ເລີຍນີ້ພີ່ນ້ອງ ເຫັດເຟືອງ. ໜໍ່ໄມ້ອ່ອນແຮງພີ່ນ້ອງ. ຮຽບຮ້ອຍ. ນີ້ຊິເປັນໃບຢານາງພີ່ນ້ອງ ໃບຢານາງ ແລ້ວກະມີເຫັດເຟືອງ ໃສ່ຖົງ. ຜັກຄະກະເຫຼືອຢູ່ຍອດດຽວນີ້ແຫຼະພີ່ນ້ອງເອີຍ ກະເລີຍໄດ້ມາສ່ຳນີ້. ຜັກຄະກະຢາກຫ່ຽວໆແດ່ຈັກໜ່ອຍ ແຕ່ບໍ່ເປັນຫຍັງ ຍັງຫອມຢູ່. ນີ້ ຜັກກັບພີ່ນ້ອງ ບ້ານພີ່ນ້ອງເອີ້ນຜັກຫຍັງນີ້? ບ້ານສາວບົວເອີ້ນຜັກແວ່ນ. ກິນກັບແກງໜໍ່ໄມ້ນີ້ກະຄືແບບແຊບ. ຍ່ອມຢານາງບັດນີ້ພີ່ນ້ອງ. ຍ່ອມໃຫ້ຂຽວໆເລີຍພີ່ນ້ອງ. ການທີ່ເອົາຢານາງມາຍ່ອງອີກ ມັນກໍຊິໄດ້ແບບຂຽວແບບສະໃຈພີ່ນ້ອງເອີຍ. ເຮົາຊື້ແບບເປັນຜົງມາກໍແບບວ່າກໍຂຽວຢູ່ ແຕ່ວ່າມັນແບບບໍ່ຢາກຄັກຫັ້ນນະ. ຂະຢີ້ແຮງໆ ແດ່ຈັກໜ້ອຍ.ນີ້ເນາະພີ່ນ້ອງ ພີ່ນ້ອງບໍ່ເຫັນ ຈະໄດ້ນ້ຳຢານາງທີ່ຂຽວໆເລີຍ. ໃສ່ເຫັດເຟືອງນຳພີ່ນ້ອງ. ນີ້ເນາະພີ່ນ້ອງ ແກງແລ້ວລະ ໃສ່ຖ້ວຍຈັ່ງຊີ້ເລີຍ ກຳລັງຮ້ອນໆເລີຍ. ມາເດີ ມາເດີພີ່ນ້ອງ ມາກິນນຳສາວໂບເນາະ. ເຂົ້າໜຽວກໍຮ້ອນໆເລີຍພີ່ນ້ອງ ອາຍຮ້ອນໆ. ມາ ມາ ມາກິນນຳສາວໂບ. ຜັກກັບກໍມີຫຼາຍຢ່າງແຮງພີ່ນ້ອງ ຜັກແວ່ນ. ມີຜັກບົ້ງນຳເນາະພີ່ນ້ອງ. ແຊບແຮງພີ່ນ້ອງ. ໂອ້ຍ ອາຍຮ້ອນ ກິນຕອນຮ້ອນໆກໍແຊບຢູ່ພີ່ນ້ອງເອີຍ ແຕ່ວ່າກໍກິນຍາກແດ່ໜ້ອຍໜຶ່ງເນາະ. າວໂບແກງໃສ່ເຫັດເຟືອງນຳເນາະພີ່ນ້ອງເດ້. ມາເດີພີ່ນ້ອງ ມາກິນແກງໜໍ່ໄມ້ນຳສາວໂບເນາະ. ກິນມາເຫິງເຕີບແລ້ວ ລືມເອີ້ນພີ່ນ້ອງມາກິນນຳ. ພີ່ນ້ອງໄດ້ຫຍັງກິນແລງເດ້ເນາະ? ຖ້າບໍ່ມີຫຍັງ ມາຕັກເອົາແກງໜໍ່ໄມ້ນຳສາວໂບໄດ້ເດີ. ສາວໂບກໍຊິຂໍໂຕລາໄປກິນແກງໜໍ່ໄມ້ກ່ອນເນາະພີ່ນ້ອງ. ຖ້າຜູ້ໃດທີ່ເບິ່ງຄລິບນີ້ແລ້ວມັກຄລິບນີ້ກໍຝາກກົດໄລກົດແຊໃຫ້ສາວໂບແດ່ເດີ ເປັນກຳລັງໃຈໃຫ້ສາວໂບເຮັດຄລິບຕໍ່ໆໄປເນາະ. ບາຍບາຍ.